ສະບາຍດີເນາະ, ຕອນນີ້ຢູ່ທີ່ສູນຄົ້ນຄວ້າວິໄຈຂອງ CHC NAB ເນາະ ຢູ່ອູຮັນເນາະ. ຕອນນີ້ໄດ້ຢູ່ທີ່ໂຊຣູມເນາະ ບ່ອນໂຊກ່ຽວກັບເທັກໂນໂລຢີຕ່າງໆຂອງ CHC ເນາະ, ຊິພາຊົມເນາະ. ອັນນີ້ກໍຊິເປັນລະບົບ monitoring ເນາະ. ຕົວນີ້ເປັນລະບົບຣາດາສະແກນ ໃຊ້ສຳລັບຕິດຕາມດິນສະໄລເນາະ ຫຼືວ່າຈຳພວກງານຂຸດຄົ້ນບໍ່ແຮ່ຕ່າງໆ ທີ່ຕ້ອງການຕິດຕາມ monitor ເບິ່ງວ່າຝາຜະໜັງຊິມີການເຄື່ອນໄຫວ ຫຼືວ່າຊິມີການຊຸດຕົວຫຍັງຕ່າງໆເນາະ. ຈະຈັດຢູ່ໃນກຸ່ມຂອງເທັກໂນໂລຢີຈຳພວກນີ້ເນາະ, ກໍຈະມີຢູ່ທີ່ຕິດຕາມແບບລະບົບ GNSS ແດ່ ເປັນລະບົບຣາດາສະແກນແດ່ເນາະ, ແລ້ວກໍເປັນລະບົບຕິດຕັ້ງກັບຝາຜະໜັງຕ່າງໆເນາະ. ອັນນີ້ເປັນຊຸດໜ້າຕາອຸປະກອນຕ່າງໆເນາະ. ເອີ້ນວ່າອັນນີ້ເປັນຢູ່ໃນກຸ່ມຂອງພາດຂອງ monitoring ເນາະ, ຈະມີຢູ່ຫຼາກຫຼາຍເນາະ, ແຕ່ວ່າຕົວທີ່ສຳລັບງານເໝືອງແຮ່ຕ່າງໆ ແມ່ນຈະຕອບໂຈດທີ່ສຸດແມ່ນຕົວນີ້ເນາະ, ເພາະຕົວນີ້ເປັນເຄື່ອງສະແກນເນາະ ແລ້ວກໍຈະຕວດຈັບຜິວເນາະ. ຖ້າຫາກວ່າບ່ອນໃດມີການຊຸດຕົວໂນ່ນນີ້ນັ້ນ ຕົວນີ້ມັນຈະສາມາດຕວດ ແລ້ວກໍແຈ້ງເຕືອນເຮົາໄດ້ເນາະ. ຕໍ່ໄປຕົວນີ້ແມ່ນຊິເປັນຊຸດອຸປະກອນດ້ານການກະເສດ ຫຼືວ່າລະບົບ Smart Agriculture ເນາະ, ກໍຊິເປັນອຸປະກອນທີ່ໃຊ້ຕິດຕັ້ງກັບຈຳພວກລົດແທຣັກເຕີບໍ ລົດປັບໜ້າດິນຫຍັງຕ່າງໆເນາະ, ຈະເປັນຊຸດອຸປະກອນເຫຼົ່ານີ້ເນາະ. ເອີ້ນວ່າເປັນລະບົບ ຈະມີທັງລະບົບຂັບເຄື່ອນດ້ວຍຕົວເອງອັດຕະໂນມັດເນາະ, ເຊັ່ນວ່າເຮົາຄວບຄຸມໃຫ້ດ້ວຍໂປຣແກຣມ ແລ້ວຕົວລົດຈະແລ່ນເອງອັດຕະໂນມັດເນາະ, ຄືໃນວິດີໂອໃນໜ້າຈໍເນາະ. ເອີ້ນວ່າໃຊ້ຄວບຄູ່ກັບລົດດ້ານງານການກະເສດຕ່າງໆໄດ້ໝົດເນາະ. ມີຫຼາກຫຼາຍໂຊລູຊັນ. ຕົວຖັດໄປແມ່ນຊິເປັນ Marine Product ກໍຄືອຸປະກອນທີ່ໃຊ້ສຳລັບເຊີເວພື້ນທ້ອງນ້ຳເນາະ. ອັນນີ້ເປັນເຮືອອາປາເຊເນາະ, ແລ້ວກໍຕົວນີ້ເປັນ ADCP ເນາະ ADCP. ຕົວເຮືອອາປາເຊນີ້ແມ່ນສຳລັບວັດແທກທ້ອງອ່າງເນາະ, ຄວາມເລິກຂອງພື້ນຜິວໃຕ້ນ້ຳເນາະ, ຄືໃນວິດີໂອເນາະ. ເອີ້ນວ່າມັນຈະມີທັງຕົວທີ່ເປັນ Single Beam ແລ້ວກໍ Multi Beam ເນາະ. ຕົວທີ່ເປັນ Single Beam ກໍຊິເປັນການຍິງເອົາ point ເທື່ອລະ point ເນາະ, ແຕ່ຖ້າເປັນຕົວ Multi Beam ກໍຄືຕົວສະແກນ ຄືເຣດ້າເນາະ ຢູ່ພື້ນຜິວນ້ຳເລີຍເນາະ. ຕົວນີ້ເປັນຕົວ ADCP, ADCP ແມ່ນໃຊ້ສຳລັບວັດປະລິມານການໄຫຼຂອງນ້ຳເນາະ, ສຳລັບງານດ້ານນ້ຳເນາະ. ສົມມຸດເຮົາຢາກຮູ້ວ່າໃນໜ້າຕັດຂອງຫ້ວຍນ້ຳຕົວນີ້ ມີປະລິມານນ້ຳໄຫຼຜ່ານຈັກແມັດກ້ອນຕໍ່ວິນາທີເນາະ, ເຄື່ອງ ADCP ນີ້ເນາະ ຈະເປັນເຄື່ອງສຳລັບຄຳນວນປະລິມານການໄຫຼໂດຍສະເພາະເນາະ. ເອີ້ນວ່າກຸ່ມ Marine Product ແມ່ນສຳລັບງານກ່ຽວກັບນ້ຳເນາະ. ມາທາງດ້ານນີ້ກໍແມ່ນເນາະ, ກໍຈະມີຫຼາຍຂະໜາດເນາະ. ຕົວນີ້ຊິເປັນຂະໜາດທີ່ໃຫຍ່ຂຶ້ນເນາະ, ສຳລັບຕົວນີ້ເປັນ Apache 4 Pro ເນາະ, ຕົວນີ້ເນາະ ຕິດຕັ້ງກັບຕົວ Multi Beam ເນາະ ໂຊນາເນາະ. ອັນນີ້ເປັນຕົວໂຊນາ, ອັນນີ້ເປັນຕົວໃຫຍ່ສຸດເນາະ Apache 6 ເນາະ. ອັນນີ້ກໍເອີ້ນວ່າໃນກຸ່ມຂອງໂປຣດັກດ້ານງານສຳຫຼວດທາງນ້ຳເນາະ. ມາທາງນີ້ຊິເປັນ UAV ເນາະ, UAV ຂະໜາດໃຫຍ່ເນາະ, ຈະມີຢູ່ສອງໂມເດວ P330 ກັບ P60. P60 ນີ້ແຮງໃຫຍ່ເລີຍເນາະ, ຂະໜາດຄວາມຍາວນີ້ໜ້າຈະປະມານ 4 ແມັດເນາະ, ໜ້າຈະໄດ້ຢູ່ 4 ແມັດ ປີກເບື້ອງນີ້ຫາເບື້ອງນີ້ ປະມານ 4 ແມັດເນາະ. ຕົວນີ້ແມ່ນສຳລັບຕອບໂຈດສຳລັບຕິດຕັ້ງເຂົ້າກັບອຸປະກອນຂະໜາດໃຫຍ່ເນາະ, ຊິເປັນຕົວເຣດ້າຂະໜາດໃຫຍ່ທີ່ໃຊ້ສະແກນ ເປັນວຽກທີ່ສຳຫຼວດທັງຕົວເມືອງຫຍັງປະມານນີ້ເນາະ. ຕົວນີ້ຈະຕອບໂຈດຫຼາຍເນາະ. ແຕ່ຖ້າຫາກວ່າເອົາມາໃຊ້ກັບງານສ້າງແຜນທີ່ເນາະ, ແຜນທີ່ພາບຖ່າຍຫຍັງພວກນີ້, ຕົວນີ້ຈະຕອບໂຈດເນາະ, ເພາະວ່າຕົວນີ້ໜຶ່ງຖ້ຽວບິນນີ້ບິນໄດ້ຫຼາຍພັນເຮັກຕາເລີຍເນາະ, ຂຶ້ນບິນໜຶ່ງຖ້ຽວບິນເນາະ. ບໍ ເຮົາຍ່າງມາເບິ່ງທາງນີ້ເນາະ. ຕົວນີ້ເປັນໜ້າຈໍ LED ເນາະ ສະແດງກ່ຽວກັບອັນການເຮັດວຽກຂອງອັນຕົວໂດຣນກັບໂມບາຍແມັບປິງເນາະ. ໂມບາຍແມັບປິງກໍຄືອັນໃຊ້ສະແກນເນາະ ເປັນໄລດ້າຄືກັນ ແຕ່ວ່າຕິດຕັ້ງໃສ່ກັບລົດ ແລ້ວກໍຂີ່ໄປໃຫ້ມັນສະແກນເລີຍເນາະ. ຈະມີຢູ່ຫຼາກຫຼາຍເນາະ ກໍຄືອັນ ຄືພາບທີ່ເຫັນເນາະ ຄືຕົວນີ້ແມ່ນໃຊ້ຕິດຕັ້ງໃສ່ຫຼັງລົດເນາະ ຕົວຊຸດອຸປະກອນຕົວນີ້ ແລ້ວກະເຮົາໃຊ້ສຳຫຼວດຕົວເມືອງ ກໍຄືໃຊ້ລົດແລ່ນສະແກນ ແລ້ວມັນຈະເກັບລາຍລະອຽດທຸກຢ່າງຮອບທິດທາງມາເບິດເນາະ. ສ່ວນຕົວນີ້ແມ່ນຕົວ IS-10 ຕົວນີ້ແມ່ນໃຊ້ອັນຈັບຍ່າງສະແກນເນາະ. ສຳລັບງານທີ່ເປັນຕົວຍ່ອຍລົງມາຈາກຕົວນີ້ ກໍຄືງານທີ່ລົດແລ່ນບໍ່ໄດ້ເນາະ ຕົວນີ້ຈະແທນເໝາະ ຫຼືວ່າພື້ນທີ່ທີ່ເຂົ້າເຖິງຍາກຕ່າງໆ ຕົວນີ້ຈະແທນເໝາະ. ແລ້ວຈະມີຕົວນ້ອຍກວ່ານີ້ອີກ ລົງໄປອີກເທື່ອໜຶ່ງກໍຊິເປັນ IS-7 ເນາະ ຈະເໝາະກັບງານອາຄານ ຫຼືວ່າງານສະເກວນ້ອຍລົງໄປເນາະ. ຕົວເທິງແມ່ນເປັນລະບົບໂດຣນ ໂດຣນນີ້ຈະເໝາະກັບງານທີ່ເຮົາບິນຈາກອັນມຸມດ້ານເທິງເນາະ. ສົມມຸດວ່າເຮົາໃຊ້ຕົວນີ້ແມ່ນເກັບຈາກມຸມດ້ານທາງດ້ານລຸ່ມເນາະ ແລ້ວເອົາມາຕໍ່ກັນກັບຕົວໂດຣນ ກໍຄືເປັນຂໍ້ມູນທີ່ປະກົບໃສ່ກັນໄດ້ທັງມຸມລຸ່ມ ແລະ ມຸມເທິງເນາະ. ອັນນີ້ເປັນໜ້າຕາຂອງເຄື່ອງ IS-10 ຕົວຈິງເນາະ ເປັນເຄື່ອງສະແກນ. ຕົວນີ້ຂາຍໃນຕົວທີ່ເນາະ ຂອງນິວນິກຊື້ໃນຕົວນີ້ນະ ບໍ່ແມ່ນເດໂມ ຄືວ່າ ແລ້ວກໍຕົວນີ້ເປັນໂດຣນລຸ້ນ X500 ເນາະ ເປັນໂດຣນທີ່ໃຊ້ຕິດຕັ້ງເຣດ້າລຸ້ນຕ່າງໆໃສ່ເນາະ. ອັນນີ້ກໍເປັນເຣດ້າລຸ້ນໂມເດວອອກໃໝ່ເນາະ ລຸ້ນ AA6 ເນາະ AA6 ກໍຄືເຣດ້າຕົວນີ້ແມ່ນໃນສະເປັກເນາະ ກໍຄືຈະແທນເໝາະກັບການບິນທີ່ຄວາມສູງ 400 ຫາ 600 ແມັດເນາະ. ຕົວເຊັນເຊີສາມາດສະແກນໄດ້ໄກເຖິງ 2,100 ແມັດເນາະ. ແລ້ວກໍຄວາມໄວໃນການສະແກນເນາະ ອັນຢູ່ທີ່ 300,000 ພອຍຕໍ່ວິນາທີ. ອັນນະ ສຳລັບອັນບິນ 400 ແມັດເນາະ ແຕ່ຖ້າຫາກເຮົາບິນຄວາມສູງທີ່ຕ່ຳລົງມາເນາະ ອັນທີ່ 120 ແມັດນີ້ຈະໄດ້ 2 ລ້ານພອຍຕໍ່ວິນາທີເນາະ. ອັນນີ້ເປັນ AA15P ເນາະ ເປັນຕົວໃຫຍ່ເນາະ ຂະໜາດໃຫຍ່. ອັນນີ້ເປັນຕົວຊຸດໂມບາຍແມັບປິງເຄື່ອງສະແກນເນາະ ລຸ້ນ AU1300 ເນາະ ສຳລັບຕິດຕັ້ງເຂົ້າກັບລົດສະແກນເນາະ. ເປັນຊຸດໃຫຍ່ເນາະ ຄືຊຸດແບບນີ້ເນາະ ສາມາດປະກອບເປັນຊຸດແບັກແພັກກໍໄດ້ເນາະ ອັນນັ້ນແບັກແພັກເປ້ໃສ່ຫຼັງ ແລ້ວກໍຍ່າງສະແກນໄປຕາມຕົວເມືອງກໍໄດ້ເນາະ ແຕ່ວ່າມັນກໍຈະໜັກແດ່ເນາະ. ມາເບິ່ງທາງນີ້ເນາະ ຕົວນີ້ຊິເປັນຊຸດກ່ຽວກັບ CORS ເນາະ ອັນນີ້ເປັນຫົວຈົກຣິງແອນເທນາຂອງ CORS ແລ້ວກະຕົວນີ້ເປັນຫົວຣີຊີເວີ ຫົວ P5 ນັ້ນເນາະ. ໂດຍລວມກໍຈະມີປະມານນີ້ເນາະ ສຳລັບໂຊຣູມທີ່ຢູ່ໃນເມືອງອູຮັນເນາະ ເພາະວ່າຢູ່ອູຮັນຈະເປັນໜຶ່ງໃນສູນຄົ້ນຄວ້າວິໄຈຂອງທາງ CHC ແຕ່ວ່າຕົວສຳນັກງານໃຫຍ່ແທ້ໆ ມັນຈະຢູ່ຊຽງໄຮ້ພຸ້ນເນາະ ແຕ່ວ່າຢູ່ນີ້ຈະເປັນສູນຄົ້ນຄວ້າວິໄຈ ແລ້ວກໍພັດທະນາເທັກໂນໂລຢີໃໝ່ໆຂຶ້ນມາເນາະ ກໍຊິເປັນຢູ່ນີ້ເນາະ ກໍຊິມີປະມານນີ້ເນາະ ຂໍຂອບໃຈເນາະ.